ເຂົ້າ ໄປ ໄປຊະ ໄປ ໄປ. ໂອ້ ຜູ້ງາມໄດ໋ມື້ນີ້ເນາະ ເອື້ອຍແອນນາ ຫວີຜົມຄັກແນ່ພີ່ນ້ອງເອີຍ ລາວບໍ່ໄດ້ຂີ້ຮ້າຍພີ່ນ້ອງ. ເອົາມາຢືນເທິງດູ ທີ່ຊິຖ່າຍຮູບກ່ອນນີ້. ປິ່ນມາເດີ ຈັບກະຕ່າຫາ ຈັ່ງງາມຫາ. ໂອເຄ ປິ່ນມາຫາເຮົາແມ່ເຖົ້າ. ໂອ້ ມື້ນີ້ເພິ່ນຫວີຜົມຈົບເຈືອເນາະພີ່ນ້ອງ. ຄັນນັ້ນແມ່ນມາເຮັດຈົບເຈືອ ຈະໄດ້ຜົວນຳໝູ່ຢູ່ດອກ. ເອົາຢູ່ບໍ່ຜົວເອື້ອຍນາ? ບໍ່ເອົາເນາະ. ໄດ້ຜົວນຳໝູ່ຢູ່ດອກ ແຕ່ເປັນພາລະເນາະ. ລູກກໍໄດ້ລະຕິ. ບໍ່ໄດ້ເອົາບໍ່ຜົວຫະ? ບໍ່ເລີຍເນາະ. ທາງແຫ້ງເລີຍພີ່ນ້ອງເອີຍ ສະບາຍແນ່ເນາະ. ຮອດແລ້ວເຮືອນຕຸຄຳ ອື່ນແລ້ວຍ່າງເມືອເນາະ. ປ້າ ເຮືອນເພິ່ນພີ່ນ້ອງເອີຍ ມື້ນີ້ເພິ່ນມາຢ້ຽມບ້ານເນາະ ມື້ນີ້ເນາະ. ມື້ນີ້ມາຢ້ຽມບ້ານ. ເປັນຢູ່ບໍ່ ເປີດໂທລະທັດເອງຫັ້ນ ທີວີເປັນຢູ່ບໍ່? ມື້ນີ້ບໍ່ໄດ້ເປັນຄົນປ່າຄົນສວນເນາະ ມື້ນີ້ເນາະ. ເຈົ້ານອນນອກນີ້ບໍ່ເອື້ອຍ? ແມ່ນ ກໍບໍ່ທັນໄດ້ນອນ. ບໍ່ທັນໄດ້ນອນຈັກເທື່ອ. ປ້າໂທ້ ນອນນອກ ນອນນອກ. ມາເຫັນເຮືອນເຈົ້າຂອງງາມບໍ່? ງາມ. ແຕ່ກີ້ຍັງວ່າມີຜູ້ມານຳແມ່ເນາະ. ທີແລກວ່າແມ່ຊິມາຜູ້ດຽວແຫຼະ ຢາກມານຳແມ່ຕິ. ສະບາຍດີພີ່ນ້ອງເນາະ ຕອນນີ້ຊິເມືອເຮືອນພີ່ນ້ອງເອີຍ. ທາງແມ່ເຖົ້າຄຳຊິເມືອນຳກັບເອື້ອຍແອນນາເນາະ. ປ້າ ມື້ນີ້ພີ່ນ້ອງ ຕັ້ງແຕ່ບ່າວພາມີສ້າງເຮືອນໃຫ້ ເອື້ອຍແອນນາຈະເມືອຈັກເທື່ອລະເອື້ອຍ? ເພິ່ນເປັນຫ່ວງແມ່ເພິ່ນພີ່ນ້ອງເອີຍ ຫຼັງຈາກວ່າທ້າວຕູນບໍ່ໄດ້ຢູ່ເນາະ. ມື້ນີ້ຫັ້ນເພິ່ນຢາກເມືອພີ່ນ້ອງເອີຍເນາະ. ອັນນີ້ລາວຢາກເມືອເອງລາວພີ່ນ້ອງ. ທີແລກຫັ້ນຄິດວ່າແມ່ເຖົ້າຄຳຊິເມືອ ລາວກໍຢາກເມືອນຳພີ່ນ້ອງເອີຍ. ລາວເປັນຫ່ວງແມ່ລາວ ກະຊິພາລາວເມືອເນາະພີ່ນ້ອງເນາະ. ແລ້ວເຮົາຊິໄປເບິ່ງວ່າຫົນທາງຈາກເຕົາຖ່ານເນາະ ເມືອດິນຈັດສັນຕາມໃຈເຮົານີ້ວ່າຊິຈັກນາທີເນາະ. ຊິຖ່າຍຄລິບເມືອເລີຍພີ່ນ້ອງເອີຍ. ຕອນນີ້ເພິ່ນກໍກຽມເຄື່ອງກຽມຂອງເພິ່ນແລ້ວພີ່ນ້ອງເອີຍ. ກຳລັງຊິພາກັນເມືອ. ອັດດີໆເດີເຮືອນຫັ້ນເດີແມ່ເຖົ້າເດີ. ຊິເມືອເຮືອນໃໝ່ພຸ້ນແຫຼະພີ່ນ້ອງເອີຍ. ເພິ່ນຊິເມືອນຳ ເຮົາກໍຊິອັດກັນສາມຄົນຄືກັບປາກະປ໋ອງນີ້ແຫຼະພີ່ນ້ອງ. ຊິໃຫ້ແມ່ເຖົ້ານັ່ງກາງເນາະ. ໂອ້ ໄປໃສເລີຍ? ເອື້ອຍນາ ເຈົ້າເຮັດຫຍັງ? ເອົາໃບໄມ້ບໍ? ປົກໄວ້ບໍ? ປົກຂີ້ຖ່ານ ບໍ່ທັນໄດ້ຂາຍບໍ? ຍັງ. ຖ່ານກໍຍັງສອງສອບ. ຖ່ານກໍຍັງສອງສອບຕິ? ຂີ້ຖ່ານເດ້? ຂີ້ຖ່ານຍັງສອງ. ຍັງສອງ. ຫາກອາບນ້ຳແລ້ວຕິ? ນີ້ ໃນຕູ້ກະຕຽມເຄື່ອງຂອງແລ້ວພີ່ນ້ອງເອີຍ. ບໍ່ໄດ້ເມືອພ້ອມກັນ. ມີກະແຈຢູ່ບໍ່ແມ່ເຖົ້າ? ໄປລັອກດູຫາເອື້ອຍແອນນາ. ແມ່ເຖົ້າລັອກໄດ້ຢູ່ບໍ່? ລາວຫາເກັບໝາກຂີ້ຫີນເຕັງອັນກ້ອນຫີນເນາະພີ່ນ້ອງເນາະ. ກ້ອນຫີນ ຫາເກັບກ້ອນຫີນເຕັງ. ລັອກໄດ້ຢູ່ບໍ່? ກະຕ່າກະໃຫຍ່ໂພດ. ໄປ ກະຕ່າຄົນລະໜ່ວຍບໍ່ນີ້ ແມ່ກັບລູກນີ້? ເປັນລູກ. ໃສ່ໃນຫັ້ນແຫຼະແມ່ເຖົ້າເອີຍ ຖົງດຳເຈົ້ານະ ໃສ່ກະຕ່າຫັ້ນແຫຼະ. ໄດ້ບໍ່ເອື້ອຍອັນນະ? ໄດ້ຢູ່ເນາະ. ອັນນີ້ກະຕ່າເຈົ້າເນາະ ອັນນີ້ເນາະ. ກະຕ່າໃສ່ເຂົ້າ. ໄປຊະ. ໄປ ໂອ້ ຜູ້ງາມໄດ໋ມື້ນີ້ເນາະ ເອື້ອຍອັນນາ ຫວີຜົມຄັກແນ່ພີ່ນ້ອງເອີຍ ລາວບໍ່ໄດ້ຂີ້ຮ້າຍພີ່ນ້ອງ. ເອົາມາຢືນເຖິງດູ ທີ່ຊິຖ່າຍຮູບກ່ອນເດີ. ປິ່ນມາເດີ ຈັບກະຕ່າຫາ ຈັ່ງງາມຫາ. ໂອເຄ ປິ່ນມາຫາເຮົາແມ່ເຖົ້າ. ໂອ້ ມື້ນີ້ເພິ່ນຫວີຜົມຈົບເຈືອເນາະພີ່ນ້ອງ. ພັກກ່ອນເດີ ຂ້ອຍອວຍລົດກ່ອນເດີ. ອັດກັນສ່ຳປາກະປ໋ອງພີ່ນ້ອງມື້ນີ້ ເມືອນຳກັນເຮົາສາມຄົນ. ແປັບໜຶ່ງ. ໂອ້ ແມ່ເຖົ້າຂຶ້ນໄປຍ່າງຖ້າຢູ່ເທິງເອື້ອຍ. ໄປ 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 ມາຂຶ້ນ ມາຂຶ້ນ. ແມ່ເຖົ້າມາຂຶ້ນມາ. ແປງຜົມກ່ອນພີ່ນ້ອງ. ຂຶ້ນກາງລົດເຈົ້າແມ່ເຖົ້າ. ອັດກັນ ອັດກັນເມືອ. ຫຍັບມາເອື້ອຍອັນນາ. ບໍ່ມີຕຳຫຼວດກັກດອກພີ່ນ້ອງ ເພາະວ່າເຮົາໄປໃນເຂດອັນທາງຊຸມຊົນເນາະແມ່ເຖົ້າ. ໄດ້ບໍ່? ໄປໄດ້ ໄດ້ເນາະ. ໄປພີ່ນ້ອງໄປ ກົດເລກກ່ອນ. ເຈົ້າວ່າບໍ່ມີຊິຄຶງໄດ້ຢູ່ບໍ່ ລາວຊິວ່າແຫຼະເນາະ. ຂ້ອຍກະຊຽນຂັບຢູ່ແມ່ເຖົ້າເອີຍ. ເດ້ ເຫັນບໍ່ ເຈົ້າຫວີຜົມແລ້ວເຈົ້າງາມເດ້ນີ້ ເຈົ້າມາເບິ່ງໃນກ້ອງນີ້ເອື້ອຍ ງາມບໍ່? ເຫັນບໍ່ ຫວີຜົມແລ້ວງາມເນາະແມ່ເຖົ້າເນາະ. ເວົ້າກັບແມ່ແອວ ເວົ້າວ່າ ເວົ້າກັບເອື້ອຍຫັ້ນ ຄັນມັນໄປໂບດແລ້ວມັນຫວີຜົມໄດ້ເດີ ເຂົາເອົານ້ອຍ ຄັນນັ້ນແມ່ນມັນໄດ້ຈັບເຈີຈະໄດ້ໂພນຳໝູ່ຢູ່ດອກ. ເອົາຢູ່ບໍ່ຜົວເອື້ອຍນະ? ບໍ່ເອົາເນາະ ໄດ້ໂພນຳໝູ່ຢູ່ດອກ ໄດ້ເປັນພາລະເນາະ. ລູກກໍໄດ້ລະຕິ ບໍ່ໄດ້ເອົາບໍ່ຜົວຫະ? ບໍ່ເລີຍເນາະ. ເມືອ ເມືອພີ່ນ້ອງ ໄດ້ບໍ່ກະຕ່າ ຈັບໄດ້ຢູ່ບໍ່? ທາງແຫ້ງແລ້ວພີ່ນ້ອງ ໄປໄດ້ສະບາຍຢູ່ດອກບາດນີ້. ຄລິບນີ້ບ່າວພາມີບໍ່ໄດ້ຕັດຕໍ່ເລີຍເດີພີ່ນ້ອງ ວ່າມັນຊິໄດ້ຈັກນາທີເນາະ ຈາກເຕົາຖ່ານໄປດິນຈັດສັນຕາມໃຈ. ແລກເຈົ້າວ່າຊິເມືອຜູ້ດຽວບໍ່ແມ່ເຖົ້າ? ເດ້ພີ່ນ້ອງ ທາງແຫ້ງເລີຍພີ່ນ້ອງເອີຍ ສະບາຍແດ່ເນາະ. ຖ້າແຕ່ວ່າເຮົາມີຂາກ້ອງແມ່ເຖົ້າເອີຍ ແລ້ວມັນສະບາຍຈັບ. ຕັ້ງໃສ່ແຂ້ງນະເອື້ອຍນະ ຕັ້ງໃສ່ແຂ້ງເຈົ້າຫັ້ນ ອັນກະຕ່າເຈົ້າຫັ້ນ ບໍ່ໄດ້ໜັກ ບໍ່ໄດ້ໜັກບໍ່? ມີຫຍັງຢູ່ໃນຫັ້ນນະ? ເຂົ້າ ຕິບເຂົ້າ. ດຽວຂ້ອຍຊິໃຫ້ເບິ່ງກ້ອງຫຼັງກ່ອນພີ່ນ້ອງ. ຄັນຍ່າງກໍໄກເຕີບເນາະແມ່ເຖົ້າເນາະ ຄັນຍ່າງນີ້ກໍໄກເຕີບເດ້ພີ່ນ້ອງເອີຍ. ງເນາະພີ່ນ້ອງ. ຈັບເດີ. ໃສ່ກ້ອງຫຼັງເອົາ. ທາງແຫ້ງແລ້ວພີ່ນ້ອງ ຊ່ວງນີ້ກະໄປສະບາຍແດ່ ເພາະວ່າຝົນຫາກະຢຸດຕົກມື້ວານນີ້ເນາະແມ່ເຖົ້າເນາະ ສອງມື້ແລ້ວພີ່ນ້ອງເອີຍ. ອັນນີ້ກະທາງໄປເຮືອນບ່າວພາມີກັບເຮືອນແມ່ເຖົ້າຄຳພີ່ນ້ອງ ເພາະວ່າເຮືອນໃກ້ກັນເນາະ. ທາງໜ້ານີ້ກໍດິນຈັດສັນເດີແມ່ເຖົ້າເອີຍ. ແມ່ນເດ້ພີ່ນ້ອງ ທາງໜ້າເຮົານີ້ກະເປັນດິນຈັດສັນເນາະພີ່ນ້ອງເນາະ. ແຕ່ວ່າຫຍ້າຂຶ້ນອີກແລ້ວພີ່ນ້ອງເອີຍ. ດິນຈັດສັນຫຍັງ ອະນຸສິນບໍເນາະພີ່ນ້ອງ ໃກ້ກັບດິນຈັດສັນຕາມໃຈແຫຼະ. ແມ່ນ. ປ່າແຖວນີ້ແຫຼະພີ່ນ້ອງ ສູ່ເຮົາຫາເຫັດເນາະ ປ່າແຖວດິນຈັດສັນນີ້ແຫຼະພີ່ນ້ອງເອີຍ. ຫາກະໄດ້ 11 ນາທີພີ່ນ້ອງ ຕອນນີ້ 11 ນາທີປາຍ ເພາະວ່າເຮົາບໍ່ໄດ້ຂັບໄວ ເຮົາຂັບຊ້າໆ. ເດ້ ຕອນນີ້ກະຮອດແລ້ວພີ່ນ້ອງເອີຍ ດິນຈັດສັນຕາມໃຈເນາະ. ຖ້າເຈົ້າຍ່າງນີ້ເຫິງເຕີບແລ້ວເນາະແມ່ເຖົ້າເນາະ ຄ່ຳເຕີບໄດ໋ພີ່ນ້ອງ ມາຮອດເນາະ. ໄປພີ່ນ້ອງ ເຮົາກໍຊິເຂົ້າໄປນຳກັນ. ໃຄແຕ່ວ່າທາງສະດວກສະບາຍພີ່ນ້ອງເອີຍ. ຂ້ອຍເຫັນຢູ່ ຂ້ອຍເບິ່ງໃນແວ່ນຢູ່. ຮອດແລ້ວເຮືອນຕູ້ຄຳ. ເຂົາບໍ່ໄດ້ເປີດເພງຕິແມ່ເຖົ້າ ເຮືອນເຈົ້ານະ? ຮະ? ໃຜຖາງນີ້ແມ່ເຖົ້າ? ເອົາເບິດແລ້ວບໍ່ ແມ່ນຫຍັງກະ? ປ້າ ເອື້ອຍນາບໍ່ໄດ້ມາແຕ່ເຫິງເລີຍ. ແມ່ນຢູ່ບໍ່ເຮືອນໂຕເອງນີ້? ມາສົ່ງເພິ່ນຢູ່ເຮືອນພີ່ນ້ອງ. ຫົວລາວເບິ່ງແດ່ ໄຂ່ດູຫະ ເອື້ອຍແອນນາ. ແມ່ຕູ້ຊິໄດ້ໝູ່ແລ້ວແມ່ເຖົ້າເອີຍ ທາງໜ້າເຮືອນເຈົ້າເພິ່ນຊິອອກມາຢູ່ແລ້ວ. ກັນງົວກັນແບ້ເນາະ. ເອົາໄປກໍມີຮອດກິນ. ກົງໝາກບວບຈົນອັນນັ້ນເລີຍ. ໄປ. ອັນນີ້ກໍຮອດພີ້ລະ ຈະໂທເຮີເບິດເລີຍລະ. ປ້າເນາະ ໝາກບວບໝາກເຜັດແມ່ເຖົ້າພີ່ນ້ອງເອີຍ. ຫົກກັບຫົກລະບາດນີ້. ເດ້ ໝາກເຜັດເຈົ້າເບິ່ງແດ່. ໂອ້ ບໍ່ໄດ້ມາຫຼາຍມື້ເລີຍ ກັດກະປິເດ້ເນາະແມ່ເຖົ້າເນາະ. ແມ່ນ ເພິ່ນຈະໄມ່ມາເອົາບໍ່ ມັນບໍ່ ເອົາຢູ່. ແຕ່ເຫິງແລ້ວເດ້ ເຈົ້າບໍ່ໄດ້ມາເນາະ. ມາບັດນີ້ປ່ຽນແປງບໍ່? ອັນນີ້ເຮືອນໃຜທາງຫຼັງນີ້? ຮະ? ບໍ່ຮູ້ ຈຳບໍ່ໄດ້. ເຮືອນແມ່ບິ້ງເດ້ ແມ່ບິ້ງພໍ່ເພັດເດີ ຜູ້ເພິ່ນຊ່ອຍຫັ້ນແຫຼະ. ປ້າ ແຕ່ວ່າມາຕັ້ງແຕ່ຂຶ້ນເຮືອນແມ່ບິ້ງພຸ້ນແຫຼະ ພີ່ນ້ອງເອີຍ. ເອື້ອຍແອນນາເພິ່ນມາຫາ. ມື້ນີ້ມັດຜົມເປັນສາວສວຍມື້ໜຶ່ງເນາະ. ບໍ່ໄດ້ເປັນຄົນຫາໜໍ່ໄມ້ເລີຍພີ່ນ້ອງເອີຍ. ເອົາໄຂ່ເບິ່ງດູແມ່ເຖົ້າ. ອ້າວ ນາ ໄຂ່. ສີເຮືອນເພິ່ນຍັງເຂັ້ມຄືເກົ່າຢູ່. ຫຼານແມ່ຕູ້ຄຳ ເບົາໂກ້ ທັນລະຕື່ນນອນພີ່ນ້ອງເອີຍ. ຍັງບໍ່ທັນຕື່ນ ຄ່ຳໆພຸ້ນແຫຼະ. ນີ້ບ່ອນເຮັດຢູ່ຄົວກິນແມ່ເຖົ້າພີ່ນ້ອງເອີຍ ກໍຍັງຄືເກົ່າເນາະ ເຄື່ອງຂອງເພິ່ນກໍໄດ້. ອັນໃດເກາະ? ມື້ອື່ນແລ້ວຍ່າງເມືອເນາະ. ປ້າ ເຮືອນເພິ່ນພີ່ນ້ອງເອີຍ ມື້ນີ້ເພິ່ນມາຢ້ຽມບ້ານເນາະ ມື້ນີ້ເນາະ. ມື້ນີ້ມາຢ້ຽມບ້ານ. ເປັນຢູ່ບໍ່ ເປີດໂທລະທັດເອງຫັ້ນ ທີວີເປັນຢູ່ບໍ່? ມື້ນີ້ບໍ່ໄດ້ເປັນຄົນປ່າຄົນສວນເນາະ ມື້ນີ້ເນາະ. ເຈົ້ານອນນອກນີ້ບໍ່ເອື້ອຍ? ແມ່ນ ກໍບໍ່ທັນໄດ້ນອນ. ບໍ່ທັນໄດ້ນອນຈັກເທື່ອ. ປ້າໂທ້ ນອນໃນນອກ ນອນນອກ. ມາເຫັນເຮືອນເຈົ້າຂອງງາມບໍ່? ງາມ. ແຕ່ກີ້ຍັງວ່າມີຜູ້ມານຳແມ່ເນາະ. ທີແລກວ່າແມ່ຊິມາຜູ້ດຽວແຫຼະ ຢາກມານຳແມ່ຕິ. ເພິ່ນຈັກຊິນອນໃສແມ່ເຖົ້າເອີຍ ນາວ່ານອນນອກນີ້ແຫຼະລາວວ່າ. ນອນນອກ ນອນນອກກໍໄດ້ເນາະ. ລາວກໍຜູ້ງາມໄດ໋ພີ່ນ້ອງເອີຍ ເບິ່ງແດ່ ແຕ່ງໂຕແບບສຸພາບຮຽບຮ້ອຍເນາະ. ແມ່ໜ່ວຍໜຶ່ງ ລູກໜ່ວຍໜຶ່ງ ກະຕ່ານີ້ພີ່ນ້ອງເອີຍ. ຈ້າ ທາງໃນນີ້ສີຍັງຄືເກົ່າເນາະພີ່ນ້ອງ ບໍ່ໄດ້ຕົກເນາະ ເຫຼືອມມາບໆຢູ່. ບໍ່ ທາງນອກ ທາງນອກຄືປວກເລຍນີ້ແຫຼະແມ່ເຖົ້າເອີຍ. ຍັງວ່າຄືປວກເລຍ. ບໍ່ ຂອງແມ່ບິ້ງກໍເປັນ ມັນເປັນນຳສີ. ເປັນບໍ່? ເປັນຫັ້ນແຫຼະ ເຮົາທາໃໝ່ເດ້ເຮືອນລາວຫັ້ນ. ສູ່ເຮົາທາໃໝ່ເດ້ ຕູ້ກັບເຂົ້າກັບນ້ຳເນາະ. ມາຢູ່ເຮືອນພີ່ນ້ອງເອີຍເນາະ. ນີ້ແຫຼະແມ່ເຖົ້າກະບ່ອນຢູ່ບ່ອນ ອັນນີ້ໃນເຮືອນແມ່ຕູ້ຄຳເດີພີ່ນ້ອງ ບ່ອນແມ່ບິ້ງສ້າງໃຫ້ເພິ່ນນີ້ແຫຼະ. ໂທລະທັດກໍເບິ່ງໄດ້ຢູ່ບໍ່? ໄດ້ຢູ່. ອາ ຢາກເປີດເປັນໄດ້ບໍ່? ເປີດຈັ່ງໃດ? ອີ່ນາເປີດເປັນບໍ່ອີ່ນາ? ແມ່ເຖົ້າເປີດບໍ່ເປັນ ແມ່ເຖົ້າໄດ້ເປີດ. ມັນຕຸ່ນຊິມາແຕ່ລະເທື່ອ ມັນຕຸ່ນໄດ້ເປີດ. ແມ່ນບໍ່? ເອົາ ຈັກໜ້ອຍຫຼານຈະຕື່ນ ເຈົ້າກໍຖາມລາວແຫຼະ. ບໍ່ໂກ້ ເຮົາກໍບໍ່ເປັນເຮົານະ. ເຮົາບໍ່ໄດ້ເຄີຍເບິ່ງໜັງ. ມັນເປີດເປັນເດ້ຕຸ່ນ ມັນເປີດແລ້ວ. ມາເຮືອນແລ້ວພີ່ນ້ອງເອີຍ ພາກັນນອນນອກນີ້ແຫຼະມື້ນີ້ເນາະ. ມາເຮືອນແລ້ວ ມັນໄດ້ມາແຕ່ເຫິງ ຄືຮອດດີເຈ້ຈ່ອຍ. ຄິດຮອດເຈ້ຈ່ອຍຕິ? ຄິດຮອດເຈ້ຈ່ອຍ. ດຽວມາ ຄິດຮອດເຈ້ຈ່ອຍຢູ່. ກວ້າງເດ້ພີ່ນ້ອງ ເຮືອນເພິ່ນ ເຮືອນແມ່ຕູ້ຄຳນີ້ 7 ຄູນ 10 ພີ່ນ້ອງເອີຍເນາະ. ເຮືອນແມ່ເຖົ້ານີ້ 7 ຄູນ 10. ໂດຍ. ລວມເບິດ 7 ຄູນ 10 ແມັດ. ເຮົານະ 7 ຄູນ 13 ແມ່ເຖົ້າເອີຍ. ເຮົາລື່ນກວ້າງກວ່າເຈົ້າໜ້ອຍໜຶ່ງ. ແມ່ເຖົ້າມີຫ້ອງນ້ຳຕິດເລີຍພີ່ນ້ອງເອີຍ ຫ້ອງນ້ຳຫ້ອງໃນຕິດ ຕິດເຮືອນ ເພາະວ່າຜູ້ເຖົ້າເພິ່ນ ໄປຍາກມາຍາກພີ່ນ້ອງເອີຍ ອອກຍາກເນາະແມ່ເຖົ້າເນາະ. ໂດຍ. ປວດໜັກປວດເບົາກໍເຂົ້າຫ້ອງນ້ຳເຈົ້າຂອງພີ່ນ້ອງເອີຍ. ນີ້ແຫຼະເນາະ ຫຼັງຈາກວ່າອັນຖ່ານເພິ່ນເບິດ ພີ່ນ້ອງ ເພິ່ນກໍຊິມາທ່ຽວມາເຮືອນ ປົວແປງເຮືອນຊານເນາະແມ່ເຖົ້າ ເຄື່ອງປູກຂອງຝັງຕິ. ແມ່ນ ຫົກ ມັນເປັນທີ່ຢູ່. ບາງທີກໍທິດໜຶ່ງພີ່ນ້ອງເອີຍ ເພິ່ນຈັ່ງມາເທື່ອໜຶ່ງ. ແມ່ນ. ກະຍັງຄືເກົ່າ ເຮືອນຊານ ຕູ້ໃສ່ຖ້ວຍໃສ່ບ່ວງພີ່ນ້ອງເອີຍ. ໂອ້ ນ້ຳປານ້ຳສະອິ້ວເພິ່ນກະເອົາໄວ້ຢູ່ນີ້ເລີຍເນາະແມ່ເຖົ້າເນາະ. ໄວ້ນີ້ ຄືເຄື່ອງຢູ່ພີ້ລາວກະກິນຢູ່ພີ້ພີ່ນ້ອງເອີຍ. ແມ່ນ ນ້ຳປູນ້ຳປາອີ່ຫຍັງລາວກະກິນຢູ່ນີ້ ຖ້າວ່າຢູ່ພຸ້ນລາວກະກິນຢູ່ພຸ້ນເນາະ. ເຂົ້າຢູ່ພີ້ລາວກະມີພໍໄດ້ມາຢູ່ພີ່ນ້ອງເອີຍ. ໄດ້ໜ້ອຍດຽວ. ໄດ້ພໍສອງສາມຖ້ວຍ. ຢູ່ເຕົາຖ່ານລາວກໍກິນຢູ່ເຕົາຖ່ານພຸ້ນເນາະ. ກິນຢູ່ພຸ້ນ ເມັດລະ. ໂດຍ. ເອົາມາແຕ່ພຸ້ນ. ມື້ອື່ນກໍອອກໄປພ້ອມກັນແມ່ເຖົ້າເອີຍ. ເຮົາຊິມາຫາເຈົ້າດອກມື້ອື່ນນະເດີ. ເຮົາກໍຊິເມືອເຮືອນກ່ອນພີ່ນ້ອງເອີຍ. ຄ່ຳແລ້ວພີ່ນ້ອງ ຕອນນີ້ກະ 5 ໂມງກວ່າ 6 ໂມງແລ້ວພີ່ນ້ອງເອີຍ. ໂດຍ ເອົາ ເມືອກ່ອນເດີແມ່ເຖົ້າເດີ ບັດນີ້ເດີ ເອີຍເດີ. ນອນຫຼັບຝັນດີມື້ນີ້. ປ້າ ພີ່ນ້ອງເອີຍ ຫາກະເອື້ອຍແອນນາເພິ່ນມານອນເຮືອນເພິ່ນ ເພິ່ນວ່າ ພາກັນເປີດເບິ່ງໜັງເບິ່ງທີວີແຫຼະພີ່ນ້ອງ. ຄັກແທ້ເຮືອນແມ່ຕູ້ນີ້ ແໜ້ນໜາພີ່ນ້ອງເອີຍ. ຕັ້ງແຕ່ເພິ່ນອອກໄປເພິ່ນກະ ທາງນີ້ນະເພິ່ນບໍ່ໄດ້ເປີດເລີຍພີ່ນ້ອງ ເພາະວ່າຊ່ວງນີ້ເປີດແລະອັດບໍ່ໄດ້. ຢ່າເປີດເດີແມ່ເຖົ້າເດີ ໜ້າຕ່າງເດີ. ໄດ້ເປີດ. ບໍ່ເປີດໜ້າຕ່າງ ເພາະວ່າເປີດແລ້ວເຈົ້າຊິອັດບໍ່ໄດ້. ໄມ້ມັນໂພງຊ່ວງນີ້ຫະ ໄມ້ມັນຕຶງຂຶ້ນ. ແມ່ນ ແລ້ວຝົນຕົກນີ້. ແມ່ນ ມີແຕ່ຈະເປີດທາງເຂົ້າທາງອອກນີ້ແຫຼະ. ໂດຍ ໄປເມືອກ່ອນເດີແມ່ເຖົ້າເດີ ສະບາຍດີເດີ ເບິດທັງສອງ. ສະບາຍດີ. ໂດຍ ໄປພີ່ນ້ອງເອີຍ ໄປກ່ອນບາດນີ້.